ພໍ່ແມ່ສາວແຫຼມນ້ອຍກໍບຸກບືນ ສົມມຸດເພິ່ນຕົ້ມເຫຼົ້າຂາຍ ຄົນສະໄໝກ່ອນພີ່ນ້ອງ ຊື້ລົດຄັນນີ້ ຊຸມສາວແຫຼມນ້ອຍກໍຍັງນ້ອຍ ກໍພາກັນໄປປັ່ນເຂົ້າພີ່ນ້ອງ ບໍ່ໄດ້ຢູ່ແຕ່ລະມື້ນັ້ນ ເຫື່ອໄຫຼໄຄຍ້ອຍ ຂາຍ ຄັນຂາຍສ່ຳໃດກໍບຸກບືນພີ່ນ້ອງ ກອງເຂົ້າໃຫຍ່ສ່ຳໃດກໍແລ່ນໃສ່ພີ່ນ້ອງເອີຍ ຫາເງິນຊ່ອຍພໍ່ຊ່ອຍແມ່ຕອນຢູ່ບ້ານນະ ກັບພໍ່ກັບແມ່ນະ ພໍໄດ້ຢູ່ໄດ້ກິນໃນຄອບຄົວນະພີ່ນ້ອງ. ພໍ່ແມ່ສາວແຫຼມນ້ອຍນະໄປຫາຊື້ເຂົ້າປາຍພີ່ນ້ອງ ຂີ່ລົດຕອກໆ ໄປເຂົ້າປາຍທີ່ເຂົາໃສ່ເກືອໄກ່ແຫຼະພີ່ນ້ອງ ພຸ້ນໄປບ້ານອື່ນພຸ້ນພີ່ນ້ອງ ເພາະວ່າມັນອາໄສລາຄາຖືກ ແລ້ວເພິ່ນຊື້ມາຕົ້ມເຫຼົ້າພີ່ນ້ອງ ໃສ່ເຂົ້າປາຍໄດ້ຕົ້ມເຫຼົ້າແຕ່ກີ້ພີ່ນ້ອງເອີຍ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສາວແຫຼມນ້ອຍມື້ນີ້ກໍຢູ່ເຮືອນ ທັງບ່າວເກັ່ງກັບພໍ່ກັບແມ່ ເຂົານ້ອງໄພເພິ່ນໄປຂົນເຟືອງພີ່ນ້ອງ ສາວແຫຼມນ້ອຍກໍເປັນຜູ້ເຜົາເຂົ້າ ຕາກເຂົ້າຢູ່ເຮືອນພີ່ນ້ອງເອີຍ ສະເຂົ້າໃຫ້ມັນແຫ້ງພີ່ນ້ອງ ກັບອ້າຍທິວ ຂົນເຟືອງຢູ່ໜ້າລຸ່ມ ລຸ່ມເຮືອນລົງໄປນີ້ແຫຼະພີ່ນ້ອງ. ມື້ນີ້ຂົນຢູ່ລຸ່ມ ມື້ອື່ນຂົນຢູ່ໄຮ່ ເທິງແຄມບ້ານນີ້ແຫຼະ ມາໄວ້ໃຫ້ຫ້າງ ຂຶ້ນຫ້າງເຟືອງໃຫ້ພໍ່ກັບແມ່ ບ່າວເກັ່ງເປັນຜູ້ຂັບລົດໄຖ. ສາວແຫຼມນ້ອຍຕາກເຂົ້າຢູ່ເຮືອນ ກວາດເຂົ້າ ສະເຂົ້າ ໂຕທີ່ຕາກຢູ່ເດີ່ນນີ້ກັບໂຕທີ່ຢູ່ໃນຕະລ່າງເຮືອນຫັ້ນແຫຼະພີ່ນ້ອງ. ສ່ວນໂຕຢູ່ເທິງເຮືອນນະ ເຮົາຊິບໍ່ໄດ້ສະມັນ ເພາະວ່າມັນຢູ່ໃນເທິງເຮືອນ ມັນຊິມີຊ່ອງລົມຂອງແປ້ນ ແລ້ວກະຕ້ອງໃຫ້ມັນຮ້ອນສັງກະສີເທິງເຮືອນພຸ້ນແຫຼະພີ່ນ້ອງ. ແຕ່ວ່າໂຕທີ່ຢູ່ໃນແດດແນວນີ້ ເຮົາຕ້ອງສະເອົາ ເພາະວ່າຢ້ານມັນບໍ່ແຫ້ງ ແລ້ວກະຢ້ານຝົນຕົກມາ ແລ້ວຢ້ານມັນຊິເສຍເວລາເຮົາຕາກ ຖ້າມັນບໍ່ແຫ້ງ ເຮົາບໍ່ສະ ມັນຢູ່ເທິງເຮືອນ ຍັງວ່າມັນມີແນວມຸງພີ່ນ້ອງ ໂຕກາງເດີ່ນນີ້ແຫຼະ ກໍເລີຍວ່າສະເອົາໃຫ້ມັນແຫ້ງໄວ ຕອນແລງເຮົາກໍກູ້ພີ່ນ້ອງ. ໜ້າຕາກໍບໍ່ສົດໃສເດ້ພີ່ນ້ອງ ບໍ່ໄດ້ທາຫຍັງ ບໍ່ໄດ້ທາສະຕິກນ້ຳແດງ ຢູ່ແບບທຳມະຊາດເຮົານີ້ແຫຼະ ຊິມືດໆແດ່ພີ່ນ້ອງ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ຊິມາສະເຂົ້າພີ່ນ້ອງ ເຮົາຊິຍ່າງເປັນຮອຍໄປພີ່ນ້ອງ. ສົມມຸດຮອບທຳອິດເຮົາຍ່າງເປັນຮອຍໄປທາງນີ້ ຮອບທີສອງເຮົາຈະຕັດໄປທາງພີ້ພີ່ນ້ອງເອີຍ ໃຫ້ເຂົ້າມັນແຫ້ງພີ່ນ້ອງ. ຖ້າກົ້ມກວາດເອົານະ ມັນເຈັບແອວພີ່ນ້ອງ ມັນຕ້ອງຍ່າງນະ ໃຊ້ຍ່າງເອົາພີ່ນ້ອງ ໃສ່ເກີບໂບກ ຍ່າງເສຍ. ເພິ່ນຕາກມັນກໍແບບນີ້ແຫຼະພີ່ນ້ອງ ເພິ່ນກໍເລ່ຍເປັນຮອຍແບບນີ້ແຫຼະ. ເຮັດວຽກຢູ່ເຮືອນພີ່ນ້ອງ ຊ່ວງນີ້ຕາກເຂົ້າຕາກນ້ຳ ຊ່ອຍພໍ່ແມ່ ຊ່ຳຮອດມື້ເມືອ. ທາງບ່າວເກັ່ງກໍເອົາເຟືອງຂຶ້ນໃຫ້ລາວ ຊ່ຳຮອດມື້ເມືອພີ່ນ້ອງເອີຍ. ຕາມດວງພີ່ນ້ອງເອີຍ ແຕ່ກີ້ກະບ່າວເກັ່ງກະເພິ່ນຢູ່ເຮືອນນຳພໍ່ແມ່ ສາວແຫຼມນ້ອຍໄປຢູ່ສະຫວັນນະເຂດ ໄປເຮັດວຽກ ສົມມຸດຮຽນຈົບແລ້ວໄປເຮັດວຽກສະຫວັນນະເຂດ ແລ້ວກະກັບພໍ່ອ້າຍທິວພໍ້ກັນແຕ່ງງານ ແລ້ວກະຊື້ດິນຢູ່ພຸ້ນພີ່ນ້ອງ ກໍເລີຍໄດ້ຢູ່ພຸ້ນຕາມດວງ. ຄືຄົນເຮົານີ້ພີ່ນ້ອງເອີຍ ຊິຕົກຢູ່ໃສກໍບໍ່ຮູ້ ບັດເປັນຄອບເປັນຄົວພີ່ນ້ອງ. ຄືບ່າວເກັ່ງກະບັດສຸດທ້າຍກໍໄດ້ໄປຢູ່ທາງນັ້ນພີ່ນ້ອງເອີຍ ຄອບເປັນຄົວກໍເລີຍບໍ່ມີໃຜຢູ່ເຮືອນ ບັດນີ້ມີແຕ່ເອື້ອຍຢູ່. ແຕ່ກີ້ກໍຢູ່ນຳກັນເບິດຄູ່ຄົນພີ່ນ້ອງ ຕອນ 10 ປາຍປີກໍຍັງຢູ່ນຳກັນຢູ່. ເອື້ອຍເພິ່ນກະແຕ່ງງານ ເພິ່ນອອກໄປເຮືອນ ເພິ່ນກະຍັງຢູ່ໃນນຳກັນຢູ່. ແຕ່ກີ້ກະຢູ່ນຳກັນໃນນີ້ແຫຼະ. ບັດນີ້ເພິ່ນກະອອກເຮືອນອອກຊານເພິ່ນ ຍັງແຕ່ພໍ່ກັບແມ່ສອງເຖົ້າ ມີແຕ່ຫຼານມາຄອຍ ເອື້ອຍອ້າຍມາຄອຍ ເອື້ອຍກັບພີ່ອ້າຍ ແຕ່ພີ່ນ້ອງຢູ່ໃກ້ເພິ່ນກະສົ່ງຂະເຍີນ ຂອງກິນຂອງຢາກ ເຮັດວຽກເຮັດງານເພິ່ນກະມາຊ່ອຍ. ຊຸມສາວແຫຼມນ້ອຍຜູ້ດວງຕົກຢູ່ໄກກະອາໄສມາແຕ່ຍາມເຮັດໄຮ່ເຮັດນາ ຫຼືວ່າຍາມມີວຽກຫັ້ນແຫຼະພີ່ນ້ອງ ຈັ່ງມາພີ່ນ້ອງເອີຍ. ດວງຫັດໄປຢູ່ພຸ້ນ ຖາມວ່າຢູ່ພີ້ກໍອຸດົມສົມບູນ ກໍພໍໄດ້ຊອກໄດ້ຫາກິນຢູ່ ແຕ່ວ່າພີ່ນ້ອງ ແຕ່ວ່າເບິດຍາມເຮັດນາແລ້ວກໍບາງເທື່ອກໍບໍ່ຈັກແນວຊິຫາຫຍັງ ກໍຫາແຕ່ປູແຕ່ປາກິນ ຫາປູຫາຫອຍຂາຍນຳບ້ານນຳເມືອງ ລ້ຽງເປັດລ້ຽງໄກ່ທຳມະດາ ບ້ານນອກບ້ານນາ ຄ້າຂາຍ ຂາຍກໍຍາກ ຍາມບໍ່ມີຄົນຊື້ກໍບໍ່ມີພີ່ນ້ອງເອີຍ. ຄືຍາມເພິ່ນຊື້ໄປຂາຍຕະຫຼາດກໍຊື້ ຍາມມັນລາຄາຖືກກໍຖືກ ກໍຊິຢູ່ກໍພໍໄດ້ຢູ່ໄດ້ກິນຢູ່ ແຕ່ວ່າ ອີກຢ່າງກະດວງຕົກທາງນັ້ນ ແລ້ວກະຢູ່ທາງນັ້ນ ຫາຢູ່ຫາກິນທາງນັ້ນ ພີ່ນ້ອງເອີຍ. ຄົນເຮົາກະດວງໄປນຳດວງ ດວງຕົກທາງນັ້ນກະໄປຊອກຕັ້ງຫຼັກປັກຖານຢູ່ພຸ້ນ ເຮັດຫາໃໝ່ຢູ່ພຸ້ນ ພີ່ນ້ອງເອີຍ. ຍາມມາບ້ານກະມາ ແຕ່ພໍ່ແມ່ຢູ່ບ້ານກັບເອື້ອຍກັບຫຼານ. ໄຮ່ນາກະບໍ່ໄດ້ຫຼາຍ ພີ່ນ້ອງ ກະເລີຍວ່າພາກັນຢູ່ພຸ້ນ ຫາຢູ່ຫາກິນໄປ ພີ່ນ້ອງ. ພໍແຕ່ໄດ້ກິນໃນເຮືອນນີ້ກະ ພໍບໍ່ໄດ້ຊື້ ແຕ່ວ່າເຮົາເຮັດນາສອງເທື່ອ ພີ່ນ້ອງ ອາໄສຄວາມດຸໝັ່ນ ພໍ່ແມ່ສາວແຫຼມນ້ອຍກະຊອກເຮັດນັ້ນເຮັດນີ້ ແຖວເຮືອນແຖວຊານກະຂາຍປູຂາຍຫອຍ ຂາຍນັ້ນຂາຍນີ້ ຂາຍເປັດຂາຍໄກ່ ລ້ຽງເປັດລ້ຽງໄກ່ໄປນີ້ແຫຼະ. ສົ່ງເສື້ອນຸ່ງເຮັດວຽກກະນຸ່ງຂອງແມ່ ພີ່ນ້ອງ ເສື້ອເກົ່າແຖວເຮືອນນັ້ນແຫຼະ ເກັບເອົານຸ່ງ. ເຮົາຍ່າງສະໄປມັນກໍປີ້ນພລິກຂຶ້ນພີ່ນ້ອງ ໃຫ້ມັນແຫ້ງ. ຫໍ່ຕໍ່ໄປກໍສ້າງໄປທາງຂ້າງທາງນີ້. ໃສ່ເນາະ ໃຫ້ໄກ່ຊະອອກນອກກໍພໍ ມັນກິນ ໃຫ້ມັນກິນເລີຍ ລາງເທື່ອມັນກິນບໍ່ຫຼາຍປານໃດກໍເລີຍປະ ມີແຕ່ເຮົາຊ້ອນ ເຮົາໄລ່ບໍ່ໃຫ້ມັນຊະອອກແຕ່ນີ້ເອງ. ແມ່ບ່າວເພິ່ນຂົນເຄື່ອງ ປູ່ກັບຍ່າເພິ່ນຂົນເຄື່ອງ. ໄປໃສບັດນີ້ນະ? ຂົນຢູ່ໃສ? ເອົາໄປຂົນຢູ່ໃສບັດນີ້ນະ? ເອີ ເອົາໄດ້ວ່າ ນ້ອງໄຜ່ກັບນ້ອງຊາຍໄປຂົນເຄື່ອງ. ປູ່ກັບຍ່າເພິ່ນ ໃຊ້ລົດໄຖຂົນເຟືອງຂຶ້ນຫ້າງໄວ້ພີ່ນ້ອງເອີຍ. ເລັບນ້ອຍກໍຕາກເຂົ້າ. ອັນນີ້ນະພີ່ນ້ອງ ເປັນລົດໄຖ ອັນລົດປັ່ນເຂົ້າ ແຕ່ສະໄໝແຕ່ກີ້ໃຊ້ລົດອັນນີ້ລະປັ່ນເຂົ້າພີ່ນ້ອງ. ພໍ່ແມ່ສາວເລັບນ້ອຍກໍບຸກບືນ ສົມມຸດເພິ່ນຕົ້ມເຫຼົ້າຂາຍ ຄົນສະໄໝກ່ອນພີ່ນ້ອງ ຊື້ລົດຄັນນີ້ ຊຸມສາວເລັບນ້ອຍກໍຍັງນ້ອຍ ກໍພາກັນໄປປັ່ນເຂົ້າພີ່ນ້ອງ. ບໍ່ໄດ້ຢູ່ແຕ່ລະມື້ນັ້ນ ເຫື່ອໄຫຼໄຄຍ້ອຍ ຄາຍ ຄັນຄາຍສ່ຳໃດກໍບຸກບືນພີ່ນ້ອງ. ກອງເຂົ້າໃຫຍ່ສ່ຳໃດກໍແລ່ນໃສ່ພີ່ນ້ອງເອີຍ. ຫາເງິນຊ່ອຍພໍ່ຊ່ອຍແມ່ຕອນຢູ່ບ້ານນະ ກັບພໍ່ກັບແມ່ນະ ພໍໄດ້ຢູ່ໄດ້ກິນໃນຄອບຄົວນະພີ່ນ້ອງ. ສູ້ຊົນປັ່ນເຂົ້າແຕ່ກີ້ ສົມມຸດເຮົາປັ່ນເຂົ້າ ເຂົາໄດ້ 100 ສອບ ເຮົາກໍໄດ້ເຈັດແປດສອບພີ່ນ້ອງ ແຕ່ກີ້ ສະໄໝແຕ່ກີ້. ຖ້າໄດ້ຫຼຸດລົງກໍໄດ້ນ້ອຍ ຫຍັບລົງ ແຕ່ເພິ່ນຊິເອີ້ນເປັນຮ້ອຍພີ່ນ້ອງ ຮ້ອຍໜຶ່ງຕໍ່ຫ້າ ຕໍ່ເຈັດ ຕໍ່ແປດ ແບບນີ້ຫັ້ນນະ ແຕ່ກີ້ພີ່ນ້ອງ. ລົດປັ່ນຄັນນີ້ແຫຼະພີ່ນ້ອງ ແຕ່ດຽວນີ້ບໍ່ໄດ້ໃຊ້ແລ້ວພີ່ນ້ອງ. ກະເທົ່າ ເຂົ້າໂຕທີ່ມັນບໍ່ແກ່ ຫຼືວ່າກ່ຽວຂຶ້ນມານຳຫຼັງ ແຕ່ກີ້ກໍເອົາປັ່ນຢູ່ພີ່ນ້ອງ ໃຊ້ປັ່ນຢູ່ ກໍຍັງໃຊ້ໄດ້ຢູ່ພີ່ນ້ອງເອີຍ. ແຕ່ວ່າພໍ່ສາວເລັບນ້ອຍເພິ່ນກໍເຖົ້າເລີຍ ຕິດມັນກໍຕ້ອງໃຊ້ແຮງຫຼາຍ ກໍເລີຍວ່າສ່ວນຫຼາຍມີແຕ່ພີ່ອ້າຍກັບບ່າວເກັ່ງເພິ່ນຕິດລົດຄັນນີ້ ຍັງອອກໄປປັ່ນ ຈອດໄວ້ນີ້ແຫຼະພີ່ນ້ອງ ພໍໄດ້ໄວ້ເບິ່ງ. ແຕ່ກີ້ວ່າພື້ນສະໄໝແຕ່ກີ້ພີ່ນ້ອງ ບຸກບືນຫາທີ່ໄດ້ກັບພໍ່ກັບແມ່ນະພີ່ນ້ອງເອີຍ. ພໍ່ແມ່ສາວເລັບນ້ອຍນະໄປຫາຊື້ເຂົ້າປາຍພີ່ນ້ອງ ຂີ່ລົດຕອກໆ ໄປເຂົ້າປາຍທີ່ເຂົາໃສ່ເກືອໄກ່ເລີຍພີ່ນ້ອງ ປູ້ນໄປບ້ານອື່ນພຸ້ນພີ່ນ້ອງ. ເພາະວ່າມັນອາໄສລາຄາຖືກ ແລ້ວເພິ່ນຊື້ມາຕົ້ມເຫຼົ້າພີ່ນ້ອງ ໃສ່ເຂົ້າປາຍໄດ້ຕົ້ມເຫຼົ້າແຕ່ກີ້ພີ່ນ້ອງເອີຍ ໃສ່ເຂົ້າປາຍມາຕົ້ມ ເພື່ອວ່າມັນລາຄາຖືກ ໂລລະ 1,500 2,000 ແຕ່ກີ້ 2,000 ກີບພີ່ນ້ອງ ໂລລະບາດ 2 ບາດນັ້ນແຫຼະ. ແຕ່ເຮົາເຂົ້າເປືອກ ເຂົ້າແນວນີ້ຕົ້ມມັນພັດແພງພີ່ນ້ອງ. ຄືຊຸມື້ນີ້ເພິ່ນກະເຖົ້າແລ້ວ ຫາລົວຫາຟືນກະດົນບັກໃຫຍ່ ຊຸມສາວເລັບນ້ອຍໄປຫາມາຕົ້ມເຫຼົ້ານະພີ່ນ້ອງ ກັບພໍ່ກັບແມ່ແບກຂຶ້ນ ຄືເຮົາເຮັດຖ່ານນີ້ແຫຼະພີ່ນ້ອງ. ແຕ່ກະສູ້ຊົນ ພໍ່ແມ່ເປັນຄົນພາດຸພາຂະຫຍັນແບບນີ້ແຫຼະ ໄປຢູ່ພຸ້ນກະບໍ່ໄດ້ຮັ່ງໄດ້ມີດອກພີ່ນ້ອງ ແຕ່ເຮົາກະໄປຢູ່ໃໝ່ ຕັ້ງຫຼັກປັກຖານໃໝ່ ຄ່ອຍເຮັດໄປພີ່ນ້ອງ ຊ່ຳເຖົ້າຊ່ຳແກ່ໄປກະຊິເກັບຊິໂຮມ ກະຊິໄດ້ຢູ່ໄດ້ເຊົາ ຄືພໍ່ຄືແມ່ພາເຮັດນີ້ແຫຼະພີ່ນ້ອງ. ແຕ່ຊຸມື້ນີ້ກະ ເຮົາໄປຢູ່ບ່ອນອື່ນ ເຮົາກະເຮັດຫາຄືພໍ່ແມ່ພາເຮັດນີ້ແຫຼະ ດຸໝັ່ນຫາ ບໍ່ຫາຄືຢູ່ພີ້ກະຫາຄືແບບເຮົາຫາຢູ່ພຸ້ນພີ່ນ້ອງ. ຜູ້ໃດເຮັດຢູ່ໂຮງງານກະຫາຢູ່ໂຮງງານໄປ ເກັບໂຮມເອົາ ແລ້ວແຕ່ວິທີໃຜມັນພີ່ນ້ອງເອີຍ. ຫາຢູ່ຫາກິນໄປເພື່ອປະຢັດ ບາງເທື່ອກະເຮົາກະເງິນໂຕອື່ນກະພໍໄດ້ໂຮມ ເທື່ອຫ້າເທື່ອ 10 ໄວ້ກະຍັງດີຫັ້ນນະພີ່ນ້ອງ. ໂອ້ ໄກ່ເຂົາກິນເຂົ້າລະ ສະເຂົ້າກ່ອນພີ່ນ້ອງບາດນີ້ ແລ້ວກໍຍັງຊິໄປສະຢູ່ໃນເຮືອນໂຕນັ້ນ. ໂດຍພີ່ນ້ອງ ສາວເລັບນ້ອຍສະເຂົ້າ ໂຕນີ້ມັນຢູ່ໃນຕາລ່າງເຮືອນ ຕໍ່ໄວ້ທາງໜ້າເຮືອນນີ້ ມັນສະບໍ່ໄດ້ ເພາະມັນບໍ່ມີແຍງພີ່ນ້ອງ. ຖ້າຕາກຊຸມນັ້ນແລ້ວ ຈັ່ງຊິຍ້າຍອອກໄປຕາກ ເຜີຍໄວ້ ເພາະມັນບໍ່ອັບ ມັນຢູ່ໃນກະສອບ ມັນຊິເນົ່າພີ່ນ້ອງເອີຍ. ແຕ່ມັນກໍເລີ່ມແຫ້ງແດ່ແລ້ວພີ່ນ້ອງເອີຍ. ແດດກ້າຄັກອີ່ຫຼີພີ່ນ້ອງ ຕາກເຂົ້າມື້ນີ້ ສະໄປ ມັນແດດແນວນີ້ກໍປີ້ນໄວກໍແຫ້ງໄວພີ່ນ້ອງ ເພາະວ່າຄາບແລງນະສ່ຽງຝົນຕົກເດ້ພີ່ນ້ອງເອີຍ. ເຮົາຕາກຄາບເຊົ້າຫາ 2-3 ໂມງກໍກູ້ແຫຼະພີ່ນ້ອງ ເພາະວ່າຢ້ານຝົນຕົກຄາບແລງ ສ່ວນຫຼາຍມັນຕົກຄາບແລງ ພາຍຸມັນບໍ່ທັນວິດພີ່ນ້ອງ. ລາງຄົນກໍວ່າຈະຕົກຮອດວັນທີ ພີ່ຊ່າງເຂົາເວົ້ານະ. ທາງນ້ອງໄພເພິ່ນມາແຕ່ຂົນເຟືອງພີ່ນ້ອງເອີຍ. ເທີ ຫາບ້ານນີ້ນີ້ພີ່ນ້ອງ ບໍ່ໄດ້ພາກັນຮອດສວຍໜ້າຫວີຜົມເດ້ພີ່ນ້ອງ ພາກັນເຮັດວຽກພີ່ນ້ອງເອີຍ. ຢູ່ເພິ່ນພາກັນໄປຂົນເຟືອງນຳບ່າວເກັ່ງກັບປູ່ກັບຍ່າເພິ່ນ. ຫຍັງເກາະ ລົດສຸດທ້າຍວ່າໂຕນີ້ເຊົາເມື່ອຍກ່ອນ ເຊົາເມື່ອຍແລ້ວພີ່ນ້ອງເອີຍ. ສອງຖ້ຽວ ຍັງແຕ່ ຄາບແລງກໍຂົນອີກສອງຖ້ຽວ ສອງຖ້ຽວພີ່ນ້ອງ. ມື້ອື່ນເພິ່ນໜ້າຊິຂົນນາເທິງ ເພິ່ນຕາກໃຫ້ມັນແຫ້ງກ່ອນເຟືອງພີ່ນ້ອງ ຕາກເຟືອງໃຫ້ມັນແຫ້ງພຸ້ນ. ດຽວກິນນົມ ສາວລາຕີຊື້ນົມມາໃຫ້ກິນ. ແຊບບໍ່ເດ ແຊບບໍ່? ເອີ ປ້າທາງນັ້ນກະຕາກເຂົ້າເລີຍ ຕາກເຂົ້າບໍ່? ເອີ ເຮັດຕາກເຂົ້າຕາປຽກແຮງ ຢູ່ຂ້າງເຮືອນເພິ່ນຫັ້ນແຫຼະພີ່ນ້ອງ. ຕາກເຂົ້າພີ່ນ້ອງ ປີ້ນໄປປີ້ນມາ ແດດແຮງນີ້. ສຽງລົດບ່າວເກັ່ງພີ່ນ້ອງ ຂົນເຟືອງ. ແຕ່ລະປີບ່າວເກັ່ງເທິງໄປສາວນາພີ່ນ້ອງ ມັນມີນາອີກໂຕໜຶ່ງຢູ່ໃນບຶງພຸ້ນ ໂກນບຶງພຸ້ນ. ບາງເທື່ອບ່າວເກັ່ງເພິ່ນກະເຮັດເອງເພິ່ນພີ່ນ້ອງເອີຍ. ນ້ອງຊາຍສາວແຫຼມນ້ອຍນະສູ້ຊົນຄືຫຍັງນີ້ ໄປເຮັດຜູ້ດຽວ ລາງເທື່ອພໍ່ແມ່ບໍ່ໄປ. ສະບາຍດີ ພໍ່ແມ່ບໍ່ໄປເພິ່ນກະໄປພີ່ນ້ອງ. ໄດ້ 5 ສອບ 10 ສອບເພິ່ນກະເອົາພີ່ນ້ອງເອີຍ. ເພິ່ນເປັນຄົນຄຶດເຫັນພໍ່ແມ່ຄືຫຍັງນີ້ພີ່ນ້ອງ ໄດ້ຫຍັງກະຢາກຊື້ມາໃຫ້ ຂອງຢູ່ຂອງກິນ. ມາເຮັດວຽກເຮັດງານແນວນີ້ກະຍາມໄຮ່ຍາມນາເພິ່ນຊິມາໂລດພີ່ນ້ອງເອີຍ. ເພິ່ນມາເອງເພິ່ນ ສາວແຫຼມນ້ອຍບໍ່ໄດ້ມາ ຍາກລູກ ສາວແຫຼມນ້ອຍຜູ້ຍິງລະຍາກແດ່. ເພິ່ນຜູ້ຊາຍເພິ່ນຍັງບໍ່ທັນມີລູກມີເຕົ້າ ຄືຊ່ວງນີ້ເພິ່ນກະມາ. ຖ້າລູກສາວແຫຼມນ້ອຍໃຫຍ່ກະຊິໄຄແດ່ດອກພີ່ນ້ອງ. ອະນາຄົດຖ້າເພິ່ນມີລູກມີເຕົ້າກະຊິຊ່ອຍສຸດຄວາມສາມາດພີ່ນ້ອງ ສາວແຫຼມນ້ອຍກັບນ້ອງໃພ້ກັບນ້ອງຊາຍ ຢູ່ໃກ້ກັນ ພໍໄດ້ເອົາຫຼານໃຫ້ຢູ່ດອກພີ່ນ້ອງ. ຄັນເພິ່ນມີຫັ້ນນະພີ່ນ້ອງ ເວົ້າພື້ນອະນາຄົດຫຼາຍປີຂ້າງໜ້າ. ນີ້ພີ່ນ້ອງ ໃສ່ເຟືອງຕໍ່ຂຶ້ນຮາວແບບນີ້ ລົດໄຖມັນຈັ່ງໄດ້ຫຼາຍ. ເພິ່ນທາງນີ້ນະ ເອື້ອຍສາວແຫຼມນ້ອຍເພິ່ນຊິຕາກເຂົ້າ ກະເລີຍເອົາລົດບໍ່ໃຫ້ຈອດຢູ່ນີ້ ລາງເທື່ອເພິ່ນຊິຕາກເຂົ້າແຖວຂ້າງເຮືອນເພິ່ນ. ໂອ້ ປ້າ ໂອ້ໂຫ ໂອ້ ແມ່ສາວແຫຼມນ້ອຍຢູ່ເທິງພຸ້ນໃດ໋ພີ່ນ້ອງເອີຍ. ເພິ່ນມ້ຽນເຟືອງຄັກຄືຫຍັງ ຄືຄົນອື່ນນະເຂົາບໍ່ມ້ຽນພີ່ນ້ອງ ບັດສຸດທ້າຍກະບໍ່ມີເຟືອງໃຫ້ງົວກິນ ກະໄປຫາຜູກໃສ່ໄຮ່ ຄັນໄຮ່ຄັນນາຄົນອື່ນ ໄປຫາກັດຂອງຄົນອື່ນແຫຼະພີ່ນ້ອງ ຫຼືວ່າໄປຜູກໃສ່ດິນຄົນອື່ນ ຍາມຝົນເຫັນຫຍ້າເຂົາປົ່ງກະໄປຜູກໃສ່ ມັນກະຂີ້ຊິຂອງຄົນອື່ນກະເປື້ອນ ໝູ່ກະເວົ້າຂວັນພີ່ນ້ອງເອີຍ. ພໍ່ແມ່ສາວແຫຼມນ້ອຍເພິ່ນຊິເອົາຂຶ້ນຫ້າງໄວ້ແບບນີ້ ເຮົາຕ້ອງກຸ້ມຕົນເອງນະພີ່ນ້ອງ ເຟືອງໃນເຮືອນເຮົາເອງ. ພຸ້ ຢູ່ໃນຢູ່ພີ່ນ້ອງເອີຍ ເພິ່ນຢຽບລົງ ຢຽບລົງໃຫ້ມັນແໜ້ນພີ່ນ້ອງ. ເພິ່ນເຮັດນີ້ວິດນ້ຳຖ້ວມເດ້ພີ່ນ້ອງ ເຮົາຕ້ອງເຮັດໃຫ້ມັນວິດເວລານ້ຳຖ້ວມ ແລ້ວກະບໍ່ໃຫ້ມັນຂຶ້ນຮອດພຸ້ນ. ຄັນນ້ຳຖ້ວມເພິ່ນກະເອົາຂຶ້ນໂນນ ງົວເພິ່ນນະຂຶ້ນຄັນຄູພີ່ນ້ອງ ຂຶ້ນບ່ອນມັນສູງ. ຄືເຮືອນເອື້ອຍສາວແຫຼມນ້ອຍນີ້ວິດເດ້ນີ້ ນ້ຳຖ້ວມວິດເລີຍແຖວນີ້. ແຖວຢູ່ແຖວລຸ່ມນະຖ້ວມເບິດນີ້ ແຖວນີ້ວິດ ພໍໄດ້ຈອດລົດຍາມນ້ຳຖ້ວມນີ້ ເພິ່ນຄູນໄວ້ໂນນໆນີ້. ຄັນຊິຄູນຈົນເຕັມຫຼາຍກະ ມັນກະເບິດເງິນຫຼາຍພີ່ນ້ອງ ເພິ່ນຄູນເທື່ອລະໜ້ອຍແຕ່ລະປີ ຄູນໄປພໍໄດ້ໄວ້ລົດພີ່ນ້ອງ ຍາມຝົນນ້ຳຖ້ວມພີ່ນ້ອງ. ແຕ່ກະບໍ່ຖ້ວມທຸກປີພີ່ນ້ອງເອີຍ ປີທີ່ມັນມາແຮງກະເຄິ່ງເສົາເຮືອນພີ່ນ້ອງ. ແມ່ສາວແຫຼມນ້ອຍເພິ່ນໄວ້ເຟືອງ ສາວແຫຼມນ້ອຍໄດ້ສະເຂົ້າຢູ່ພີ້ ກັບອ້າຍເທວ ເພິ່ນລົງໄປນຳບໍ່ໄດ້. ຢູ່ນຳຄົນອື່ນເພິ່ນກະຢູ່ໄດ້ບໍ່ເຫິງແຫຼະພີ່ນ້ອງ ບໍ່ເຄີຍຢູ່ປານໃດ ສ່ວນຫຼາຍຢູ່ແຕ່ນຳແມ່ຢູ່ພຸ້ນກະໄດ້ ລຶ້ງຢູ່ ແຕ່ກະຈັກໜ້ອຍພາຖາມຫາແມ່ອີກແລ້ວພີ່ນ້ອງເອີຍ. ແມ່ສາວແຫຼມນ້ອຍເພິ່ນຈັດເຟືອງຂຶ້ນໄປພີ່ນ້ອງ ໃຫ້ມັນເຕັມຂ້າງໜຶ່ງ ເວລາເອົາເຂົ້າມານີ້ມັນຈັ່ງບໍ່ຄາກັນ ຮອບແລງຂົນມາໃສ່ອີກ. ຕ້ອງໄດ້ຂົນເອົາພີ່ນ້ອງ ຖ້າແຕ່ລະປີກະບໍ່ໄດ້ຂົນ ເພາະເອົາເຂົ້າຂຶ້ນມາປັ່ນໃສ່ນີ້ ບ່ອນປັ່ນເຂົ້າ. ອັນນີ້ຄອກງົວ ຄອກເຟືອງໃຫ້ງົວ ພໍ່ສາວແຫຼມນ້ອຍ ແມ່ສາວແຫຼມນ້ອຍເພິ່ນເຮັດຄອກໄວ້ ແລ້ວກະເອົາເຟືອງໃສ່ນີ້ ແລ້ວກະຜູກໄວ້ນີ້ເລີຍ ໃຫ້ມັນກິນຢູ່ແຕ່ໃນນີ້ ເບິດແລ້ງເບິດຝົນພີ່ນ້ອງ. ຢ່າງເອົາອອກໄປລ່າມກະຄັນຄູທາງໜ້າ ບ່ອນຫຍ້າຂຽວໆຫັ້ນ ຕອນສາຍໆ ລົດຄົນຜ່ານເບິດ ແລ້ວເພິ່ນກະຜູກສັ້ນໆໄວ້ແຖວນັ້ນ ເພາະມັນບໍ່ມີເດີ່ນພີ່ນ້ອງ ເພາະວ່າເດີ່ນແຖວນີ້ມັນເປັນຫົວໄຮ່ໄປນາແຕ່ເກົ່າ ກະຄົນເຮົາມາປຸກເຮືອນຢູ່ ແລ້ວກະ ມັນກະເຕັມແຫຼະພີ່ນ້ອງ ເພາະທາງໃນບ້ານມັນເປັນນ້ຳເຊ ຍ້າຍອອກມາຢູ່ພີ້ ຖ້າບໍ່ຍ້າຍກະນ້ຳຖ້ວມ ຢ້ານເຮືອນມັນໄປນຳນ້ຳ ໄປນຳແຄມເຊ. ຮະ ລືມເອົາຄັນໄດຂຶ້ນໃຫ້ລາວເດີພີ່ນ້ອງ. ໂອ້ ສຽງລູກໃພ້ເພິ່ນຕຳຄົກຢູ່ເປິງໆຢູ່. ກິນສົ້ມ ກິນສົ້ມໝາກມ່ວງ. ເອົາຄັນໄດຂຶ້ນໃຫ້ແມ່ກ່ອນ. ລາວຍັງແປງເຟືອງຢູ່ພີ່ນ້ອງເອີຍ. ກ່າຍຄັນໄດໄວ້ໃຫ້ເພິ່ນລົງ. ເພິ່ນລະເຮັດ ລາວເຮັດຄັກ ເຮັດຫຍັງກໍໄດ້ພີ່ນ້ອງ ລາວແປງ ຢຽບແຈບໆໄວ້ ຈັ່ງໄດ້ຫຼາຍພີ່ນ້ອງ ພໍດີກຸ້ມປີ ກຸ້ມປີໜຶ່ງ ກັນນ້ຳຖ້ວມພີ່ນ້ອງເອີຍ. ຖ້າສົມມຸດນາຍາມຝົນນີ້ມັນນ້ຳຖ້ວມ ເຮົາກໍບໍ່ໄດ້ເລີຍເຟືອງນະ. ຖ້າເຮົາມີເຟືອງໃນຫ້າງ ມັນກໍກຸ້ມໄປຮອດນາແຊງເລີຍຫັ້ນນະພີ່ນ້ອງ. ຖ້າເອົາໄວ້ດຽວນີ້ກໍໄວ້ກຸ້ມນາແຊງເລີຍ. ຖ້າບໍ່ເອົາໄວ້ແນວນີ້ກໍບໍ່ໄດ້ພີ່ນ້ອງ ກັນໄວ້ຫັ້ນແຫຼະ. ເຮົາກໍບໍ່ຮູ້ວ່ານ້ຳຊິຖ້ວມຫຼືບໍ່ ປະໝາດບໍ່ໄດ້ແຕ່ລະປີນະພີ່ນ້ອງ. ຄືປີກີ້ນີ້ກໍເກືອບພີ່ນ້ອງເອີຍ ເກືອບນ້ຳຖ້ວມ. ຈັ່ງໃດຄລິບນີ້ກໍຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆເບິດທຸກທ່ານທີ່ມາໃຫ້ກຳລັງໃຈ. ສຳລັບຄລິບນີ້ຂໍລາໄປເລີຍເດີພີ່ນ້ອງ. ສະບາຍດີ.